ນີ້ມັນເປັນແນວນັ້ນ. ຖ້າໃຜຄຸມຣັດເຊຍໄດ້, ຄຸມໄດ້ທົ່ວໂລກ, ຂາຍນ້ຳມັນໃຫ້ເອເຊຍ, ຢູໂຣບ. ໃນຕອນນີ້ຕໍ່ໄປນ້ຳມັນກໍຈະບໍ່ສຳຄັນແລ້ວເນາະ. ສະບາຍດີທ່ານປະດິດ. Ils sont tous prêts à la France. La France ເນຍ. ເລື່ອງໃນປັດຈຸບັນນີ້ ນ້ຳມັນກໍບໍ່ໄດ້ສຳຄັນຫຼາຍປານໃດດອກ, ເພາະຕໍ່ໄປແລ້ວລົດໄຟຟ້າຈະມາ, ລົດໃຊ້ພະລັງງານອື່ນຈະມາ. ພຽງແຕ່ໄລຍະປ່ຽນຜ່ານນີ້ນ້ຳມັນຍັງໃຊ້ຢູ່, ແຕ່ຕໍ່ໄປນ້ຳມັນຈະໜ້ອຍລົງ, ຫຼຸດລົງ. ອັນນີ້ເຂົາຈະບໍ່ໄປຂຸດນ້ຳມັນອີກແລ້ວ, ເຂົາຈະໄປຂຸດແນວອື່ນ. ເຂົາຈະໄປຂຸດແຮ່ຫາຍາກ, ເຂົາຈະໄປຂຸດແນວອື່ນ. ແຕ່ວ່າເຂົາຈ່າຍເດ້. ຄັນອາເມລິກາມາຂຸດຄຳໃນລາວ, ຂຸດແຮ່ຫາຍາກໃນລາວ, ລາວກໍຈະເລີນໂລດ. ເພາະອາເມລິກາເຂົາຈ່າຍເງິນ, ເຂົາບໍ່ໄດ້ເອົາລ້າ, ເຂົາຈ່າຍເງິນ. ເຂົາບໍ່ເອົາລັດເອົາປຽບຄືກັບຈີນກັບປະເທດອື່ນເຮັດ. ແມ່ນແລ້ວ EV ຈະມາແທນ ຫຼື ອື່ນໆຈະມາແທນ. ພະລັງອາຍນ້ຳ, ພະລັງ ມັນມີຫຼາຍແບບວ່າຊັ້ນໄປ. ກຳລັງພັດທະນາກັນຢູ່. ໃນປັດຈຸບັນນີ້ລົດໄຮບຣິດນີ້ກໍຍັງພໍແຮງແລ້ວ, ນ້ຳມັນກໍຜ່ອນລົງ. ເຂົາຈະບໍ່ງົ້ນ້ຳມັນປານໃດແລ້ວດຽວນີ້ເນາະ. ປະເທດການາດາກໍຍັງບໍ່ໄດ້ຂຸດນ້ຳມັນຫຍັງຫຼາຍ, ຊັບພະຍາກອນແຮງຫຼາຍການາດາທາງເໜືອພຸ້ນ, ຄ້າຍໆກັບກຣີນແລນນັ້ນແຫຼະ ການາດານີ້ນະ. ໃຫ້ເບິ່ງເອົາ, ການາດາຮັ່ງມີບໍ່ທຳມະຍ່ອຍເດ້, ບໍ່ໃຊ່ຍ່ອຍເດ້ການາດານີ້ເດ້. ຂ້າພະເຈົ້າດີໃຈຢູ່ປະເທດຮັ່ງມີ, ຕໍ່ໄປມັນຊິແຂງແຮງການາດານີ້. ເພາະຊັບພະຍາກອນເຂົາຍັງຫຼາຍ, ເຂົາຮັກສາໄວ້ໃຫ້ລູກໃຫ້ຫຼານເຂົາ, ເຂົາຮັກສາໄວ້ເພື່ອອະນາຄົດ. ເຂົາບໍ່ໃຊ້ຈ່າຍຟຸມເຟືອຍ, ເຂົາມີເຂົາກໍໃຊ້ໄປຕາມຄ່ອຍໆໄປ. ໄມ້ເຂົາກໍປູກໄດ້, ທຸກໆ 10 ປີເຂົາສາມາດຕັດໄດ້ໄມ້. ໄມ້ຂອງການາດາເປັນໄມ້ປູກໄດ້ 10 ປີໃຊ້ໄດ້. 15 ປີ 10 ປີເຂົາໃຊ້ໄດ້ແລ້ວໄມ້ເຂົາ. ດັ່ງນັ້ນປະເທດການາດາເປັນໄມ້ທີ່ປູກໄດ້, ເປັນໄມ້ທີ່ renouvelé ແບບປູກຂຶ້ນມາໃໝ່, ຕັດແລ້ວປູກຂຶ້ນມາໃໝ່, ຕັດແລ້ວປູກຂຶ້ນມາໃໝ່. ການາດາເປັນໄມ້ທີ່ເກີດໄວໃຫຍ່ໄວ. ໄມ້ປຸກເຮືອນນີ້ນະ ມັນເປັນໄມ້ພິເສດ, ສະພາບການພິເສດ, ໄມ້ໃຫຍ່ໄວນະ, ໄມ້ການາດາ. ປູຕິນເຄີຍເຈລະຈາກັບແກວເລື່ອງແຮ່ຫາຍາກ, ຄົງຈະແມ່ນແຮ່ຈາກປະເທດລາວ. ແຕ່ແນວໃດກໍຕາມ, ຖ້າລາວເຮົາມີແຮ່ຫາຍາກ, ເຮົາກໍໄປບອກອາເມລິກາໂລດ, ບອກເຂົາໂລດວ່າແຮ່ຫາຍາກຢູ່ເມືອງລາວ, ເຈົ້າມາເອົາໂລດເດີ, ແລກປ່ຽນກັບປະຊາທິປະໄຕ, ແລກປ່ຽນກັບຄວາມໝັ້ນຄົງ, ແລກປ່ຽນກັບການພັດທະນາເນາະ. ມື້ນີ້ກໍຈະມາຂ່າວໆເທົ່ານີ້ເນາະ. ຂອບອົກຂອບໃຈທ່ານຜູ້ຟັງຜູ້ຊົມ FC ທຸກທ່ານທີ່ກົດໄລກົດແຊໃຫ້ເນາະ ແລະ ຕິດຕາມລາຍການ. ປາກົດວ່າເດືອນນີ້ຄົນເບິ່ງນານຂຶ້ນ ແລະກະມີໂຄສະນາເຂົ້າຫຼາຍຕື່ມຂຶ້ນເນາະ, ກໍຈະເຮັດໃຫ້ພະລັງຂອງພວກເຮົາເຂັ້ມແຂງຂຶ້ນໄປເລື້ອຍໆເນາະ. ຂ້າພະເຈົ້າກໍຈະມີເວລາໄປຄົ້ນຄວ້າຫາຂໍ້ມູນທັງຫຼາຍ ມາຂ່າວໆໃຫ້ພີ່ນ້ອງເຮົາຮັບຟັງຮັບຊົມເນາະ. ຜິດພາດປະການໃດກໍຂໍອະໄພເດີພີ່ນ້ອງເດີ. ຂອບອົກຂອບໃຈ, ຂໍໃຫ້ທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ເຈັບຢ່າໄດ້ໄຂ້ຢ່າມີ, ລາຕີສະຫວັດເປັນຂອງທ່ານຜູ້ຟັງຜູ້ຊົມທຸກທ່ານ, ຕະຫຼອດປອດໄພທຸກຄົນ. ອຳລາພາຈາກເທົ່ານີ້, ພົບກັນໃໝ່ໃນມື້ອື່ນ. ບາຍບາຍ.